ການພັດທະນາຕົວເມືອງເຮັດໃຫ້ປະຊາກອນນັບມື້ນັບເພີ່ມຂຶ້ນ, ພ້ອມນັ້ນຍັງເຮັດໃຫ້ປະລິມານຂີ້ເຫຍື້ອໃນຊຸມຊົນກໍເພີ່ມຂຶ້ນຕາມກັນ, ເຊິ່ງໄດ້ສ້າງບັນຫາໃຫ້ແກ່ພາກສ່ວນບໍລິຫານ ແລະ ຈັດການຂີ້ເຫຍື້ອ. ດັ່ງນັ້ນ, ການແຍກຂີ້ເຫຍື້ອໃຫ້ຖືກວິທີກໍເປັນອີກສ່ວນໜຶ່ງໃນການກຳຈັດຂີ້ເຫຍື້ອ ແລະ ຮັກສາສິ່ງແວດລ້ອມ. ເນື່ອງໃນໂອກາດສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ພາຍໃຕ້ຫົວຂໍ້ ຫຼຸດຜ່ອນການນຳໃຊ້ປລາສຕິກເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ, ເຊິ່ງໄດ້ຈັດຂຶ້ນທີ່ແຂວງສະຫວັນນະເຂດ, ກໍໄດ້ມີຫຼາຍພາກສ່ວນນຳເອົາຜົນງານຂອງຕົນມາວາງສະແດງ ແລະ ໂຄສະນາປູກຈິດສຳນຶກໃນການຮັກສາສິ່ງແວດລ້ອມ. ໜຶ່ງໃນນັ້ນ, ໂຄງການສົ່ງເສີມຄວາມຮັບຜິດຊອບຕໍ່ການກຳຈັດຂີ້ເຫຍື້ອ ແລະ ສິ່ງແວດລ້ອມແບບຍືນຍົງ. ທ່ານ ຄອນສັກ ແກ້ວມະນີວົງ ອະດີດນັກສຶກສາປະເທດອົດສະຕາລີ, ຄູສອນພາສາອັງກິດ ຮັບຜິດຊອບວຽກງານສິ່ງແວດລ້ອມ ວິທະຍາໄລຄູແຂວງສະຫວັນນະເຂດ ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດວ່າ, ຕົນເອງແມ່ນຜູ້ໜຶ່ງທີ່ມັກຮັກທຳມະຊາດ ແລະ ຄວາມສະອາດ ແລະ ມີແນວຄິດສ້າງສັນຢາກໃຫ້ທຸກຄົນມີສ່ວນຮ່ວມໃນການສ້າງສິ່ງແວດລ້ອມທີ່ດີ ໂດຍການນຳໃຊ້ສິ່ງເສດເຫຼືອ ຫຼື ຂີ້ເຫຍື້ອກັບມານຳໃຊ້ຄືນ ເປັນຕົ້ນ ປລາສຕິກ, ຊອງກາເຟ ແລະ ອື່ນໆ ເພື່ອຫຼຸດຜ່ອນປະລິມານຂີ້ເຫຍື້ອທີ່ຈະສົ່ງໄປສະໜາມຂີ້ເຫຍື້ອ, ໂດຍແມ່ນການລິເລີ່ມມີສ່ວນຮ່ວມຈາກຊຸມຊົນ. ຂ້າພະເຈົ້າໄດ້ຂຽນທຶນການສຶກສາຂະໜາດນ້ອຍເນາະ ທີ່ວ່າທາງປະເທດອົດສະຕາລີເພິ່ນໄດ້ໃຫ້ການສະໜັບສະໜູນສຳລັບອະດີດນັກສຶກສາປະເທດອົດສະຕາລີ ແລ້ວພວກເຮົາກໍເລີຍວ່າໄດ້ສ້າງໂຄງການ ແລະ ປະຕິບັດໂຄງການ ນັບແຕ່ເດືອນ 12 ປີ 2014 ເປັນຕົ້ນມາເຖິງເດືອນ 5 ເນາະ ເດືອນ 5 ປີ 2025 ນີ້ ຖືວ່າໂຄງການຂອງພວກເຮົາກໍໄດ້ປິດແລ້ວ. ແຕ່ວ່າໃນກິດຈະກຳຕ່າງໆ ທີ່ວ່າພວກເຮົາເຮັດໃນໂຄງການຂອງພວກເຮົານີ້ກໍມີຫຼາກຫຼາຍເນາະ ນັບແຕ່ການສົ່ງເສີມໃຫ້ມີການຫຼຸດຜ່ອນຂີ້ເຫຍື້ອໃນຊຸມຊົນ ແລ້ວກໍສົ່ງເສີມການມີສ່ວນຮ່ວມຂອງຊຸມຊົນໃນການທີ່ວ່າມາຮັກສາສິ່ງແວດລ້ອມ ແລ້ວກໍຫຼຸດຜ່ອນປະລິມານຂີ້ເຫຍື້ອຊ່ວຍກັນ ໂດຍສະເພາະກໍແມ່ນເດັກນ້ອຍເນາະ ຢູ່ໃນໂຮງຮຽນ ຖືວ່າເຮົານີ້ໄດ້ສ້າງໂຄງກະຖັງຂີ້ເຫຍື້ອ ເອົາໄປໄວ້ແຕ່ລະຈຸດທີ່ວ່າມີນັກຮຽນເນາະ ແລະ ໃນນັ້ນຈະມີຢູ່ປະມານແປດຈຸດ ແລະກະຫຼັງຈາກນັ້ນເຮົາເອົາຂີ້ເຫຍື້ອດັ່ງກ່າວນີ້ເອົາມາໃຫ້ທີມງານອາສາສະໝັກທີ່ເປັນນັກສຶກສາຄູເນາະ ຢູ່ທີ່ວິທະຍາໄລຄູສະຫວັນນະເຂດນີ້ ທີ່ເຂົາເຈົ້າຈະມາຈາກເຂດຊົນນະບົດພຸ້ນແຫຼະ ແລະເຂົາເຈົ້າກໍມາຈັດຕັ້ງປະຕິບັດໂຄງການຊ່ວຍກັນເນາະ ແລະເຂົາເຈົ້າກໍມີໂອກາດດີ ແຕ່ວ່າເຮົາມາປະດິດ ແລະ ໂດຍທີ່ວ່າເຮົາສ້າງສູນຣີໄຊເຄິນຢູ່ທີ່ວິທະຍາໄລຄູນັ້ນເນາະ ເຮົາເອີ້ນວ່າສູນຣີໄຊເຄິນຊຸມຊົນ ສົ່ງເສີມໃຫ້ເຂົາເຈົ້າເປັນວິທີໜຶ່ງໃນການປະດິດສ້າງຈາກສິ່ງເສດເຫຼືອ ຈາກຂີ້ເຫຍື້ອຕ່າງໆ ທີ່ວ່າຢູ່ໃນຊຸມຊົນ ຕົວຢ່າງວ່າຈາກຕຸກນ້ຳນີ້ເປັນໄດໂນເສົາ ຄືເຫັນທາງຫຼັງເນາະ ທີ່ວ່າບັກໃຫຍ່ເລີຍ ແລ້ວກໍເປັນເອກະລັກທີ່ວ່າສັດຢູ່ໃນທ້ອງຖິ່ນຂອງພວກເຮົາເນາະ ເຮົາກໍ ທີມງານຂອງພວກເຮົາກໍໄດ້ສ້າງຂຶ້ນມາແຫຼະ ເອີ້ນວ່າທີມງານ Dinos for Green ເນາະ ຫຼືວ່າທີມງານສາຍຂຽວກ່ຽວໃຈ ເພາະວ່າເຮົາຢາກສົ່ງເສີມໃຫ້ແຕ່ລະຄົນນີ້ຫັນມາຮັກສາສິ່ງແວດລ້ອມ ແລະ ຊ່ວຍກັນປົກປັກຮັກສາໂລກຂອງພວກເຮົາໃຫ້ມັນສະອາດ ແລະ ເປັນສີຂຽວຮ່ວມກັນຕະຫຼອດໄປ. ໂຄງການຂອງເຮົາແມ່ນສົ່ງເສີມການຣີໄຊເຄິນຂີ້ເຫຍື້ອ ເພື່ອນຳກັບຄືນມາໃຊ້ໃໝ່ໃຫ້ເປັນປະໂຫຍດ, ໂດຍສະເພາະແມ່ນການນຳໃຊ້ກະຕຸກນ້ຳເຫັດພອຍ, ເຊິ່ງຂັ້ນຕອນທີ່ນຳໃຊ້ຕຸກນ້ຳເຫັດພອຍຂອງເຮົາກໍມີຫຼາຍຂັ້ນຕອນ, ແຕ່ວ່າໃນນັ້ນກໍບໍ່ໄດ້ແມ່ນຄວາມໝາຍວ່າຕ້ອງເຫັດພອຍຢ່າງດຽວ, ເຮົາມີການຣີໄຊເຄິນຫຼາຍຢ່າງ, ນັບທັງການຜະລິດດອກໄມ້ຈາກທໍ່ດູດນ້ຳ, ຈາກປ໋ອງນົມ ແລະກະການເຮັດກະເປົາຈາກຊອງກາເຟ. ປັດຈຸບັນຢູ່ທີ່ວິທະຍາໄລຄູແຂວງສະຫວັນນະເຂດໄດ້ສ້າງສູນຣີໄຊເຄິນໄດ້ສຳເລັດ, ເຊິ່ງມີອຸປະກອນສຳລັບການປະດິດ ແລະ ບ່ອນເກັບມ້ຽນຜະລິດຕະພັນຣີໄຊເຄິນ ສາມາດນຳໃຊ້ຕໍ່ໄດ້. ທ່ານໃດສົນໃຈຢາກມາທັດສະນະສຶກສາຮຽນຮູ້ ກໍສາມາດຮ່ວມສຳຜັດໄດ້ທີ່ວິທະຍາໄລຄູແຂວງສະຫວັນນະເຂດ.